ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຈາກການອອກມາສະແດງຈຸດຢືນຂອງນາຍົກລັດຖະມົນຕີສະເປນ ກ່ຽວກັບສະຖານະການຂອງສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານ, ເຊິ່ງນາຍົກລັດຖະມົນຕີຂອງສະເປນນັ້ນ ກໍໄດ້ສະແດງຈຸດຢືນຂອງຕົນເອງມາໂດຍຕະຫຼອດ ນັບຕັ້ງແຕ່ສົງຄາມໄດ້ເລີ່ມຕົ້ນ. ນາຍົກລັດຖະມົນຕີສະເປນຄົນນີ້ໄດ້ສະແດງຄວາມຄັດຄ້ານຕໍ່ການເຂົ້າໄປຮຸກຮານຂອງສະຫະລັດອາເມລິກາທີ່ມີຕໍ່ປະເທດອີຣານ. ພ້ອມກັນນັ້ນ, ນາຍົກລັດຖະມົນຕີສະເປນຄົນນີ້ກໍຍັງບໍ່ອະນຸຍາດໃຫ້ສະຫະລັດອາເມລິກາກັບອິດສະຣາເອວນັ້ນໃຊ້ຖານທັບ ຫຼືວ່າໃຊ້ແຜ່ນດິນຂອງຕົນເອງນັ້ນເປັນຖານປະຕິບັດການໂຈມຕີປະເທດອີຣານ. ເຊິ່ງການອອກມາສະແດງຈຸດຢືນຂອງນາຍົກລັດຖະມົນຕີສະເປນຄົນນີ້ ກໍໄດ້ສ້າງຄວາມບໍ່ພໍໃຈໃຫ້ແກ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ແລະ ນາຍເບັນຈາມິນ ເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວເປັນຢ່າງຍິ່ງ, ຈົນໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ໄດ້ຮຽກໃຫ້ນາຍົກລັດຖະມົນຕີຂອງສະເປນຄົນນີ້ວ່າ ເປັນສັດຕູຂອງສະຫະລັດອາເມລິກາ ແລະ ກໍເປັນຜູ້ທີ່ທໍລະຍົດສະຫະລັດອາເມລິກາ. ຂະນະດຽວກັນ, ທາງຝັ່ງຂອງອິດສະຣາເອວກໍໄດ້ເນລະເທດນັກການທູດ ຫຼືວ່າຄະນະທູດຂອງສະເປນອອກຈາກສະຫງວນກາຊາ ແລະ ກໍອອກຈາກອິດສະຣາເອວໄປ ເພື່ອເປັນການຕອບໂຕ້ຕໍ່ການກະທຳ ຫຼືວ່າການອອກມາສະແດງຈຸດຢືນຂອງນາຍົກລັດຖະມົນຕີສະເປນຄົນນີ້ນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ອິດສະຣາເອວ ແລະ ອາເມລິກາໄດ້ສະແດງອອກມາເພື່ອຕອບໂຕ້ປະເທດສະເປນໃນຄັ້ງນີ້. ສ່ວນວ່າທາງຝັ່ງຂອງປະເທດອີຣານນັ້ນ ກໍໄດ້ສະແດງຄວາມເປັນມິດ ແລະ ກໍສະແດງຄວາມຂອບມົກຂອບໃຈຕໍ່ນາຍົກລັດຖະມົນຕີຂອງປະເທດສະເປນໃນຄັ້ງນີ້. ພ້ອມກັນນັ້ນ, ທາງຝັ່ງຂອງອີຣານນັ້ນກໍຍັງໄດ້ມອບມິດຕະພາບ ແລະ ມອບຄວາມເປັນມິດໃຫ້ກັບຝັ່ງຂອງສະເປນນັ້ນ ໂດຍການທີ່ອະນຸຍາດໃຫ້ກອງເຮືອຂົນສົ່ງນ້ຳມັນ ຫຼືວ່າບັນດາເຮືອສິນຄ້າປະເພດຕ່າງໆຂອງສະເປນນັ້ນ ສາມາດແລ່ນຜ່ານຊ່ອງແຄບຮາມຸດໄດ້ຢ່າງປອດໄພ ແລະ ອີຣານເອງກໍຈະໃຫ້ສິດທິພິເສດແກ່ກອງເຮືອຂອງປະເທດສະເປນໃນຄັ້ງນີ້. ພ້ອມກັນນັ້ນ, ຈາກສະຖານະການ ຫຼືວ່າຈາກເຫດການທີ່ມັນເກີດຂຶ້ນນັ້ນ ກໍເຮັດໃຫ້ປະເທດສະເປນໄດ້ຮັບການຍອມຮັບຈາກເວທີນານາຊາດຫຼາຍຂຶ້ນ ແລະ ມັນເປັນທີ່ແນ່ນອນແລ້ວວ່າ ການທີ່ສະເປນສະແດງຄວາມເປັນມິດກັບປະເທດອີຣານ ແລະ ກໍສະແດງການຄັດຄ້ານຕໍ່ສະຫະລັດອາເມລິກາກັບອິດສະຣາເອວທີ່ເຂົ້າໄປຮຸກຮານປະເທດອີຣານນັ້ນ ກໍຍິ່ງເຮັດໃຫ້ຄວາມສຳພັນລະຫວ່າງສະຫະລັດອາເມລິກາກັບສະເປນຕົກຕ່ຳຂຶ້ນໄປກວ່າເກົ່າ. ແຕ່ໃນທ່າມກາງຄວາມຕົກຕ່ຳລະຫວ່າງສາຍພົວພັນທາງດ້ານການທູດ ຫຼືວ່າການພົວພັນລະຫວ່າງສະຫະລັດອາເມລິກາ, ອິດສະຣາເອວກັບສະເປນນັ້ນ, ອີກຟາກໜຶ່ງ ຕຸລະກີນັ້ນກັບໄດ້ຮັບຂອງຂວັນຕອນໃຫຍ່ຈາກປະເທດສະເປນ, ໂດຍສະເພາະໃນເວລານີ້ສະເປນນັ້ນໄດ້ຍົກເລີກໂຄງການຊື້ເຄື່ອງບິນ F-35 ຈາກສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ ແລະ ຫັນໄປຊື້ ຫຼືວ່າຫັນໄປນຳເຂົ້າເຄື່ອງບິນຍົກທີ 5 ຈາກປະເທດຕຸລະກີແທນ. ຂະນະດຽວກັນ, ປະເທດຕຸລະກີເອງກໍໄດ້ຕອບສະໜອງຢ່າງທັນຄວັນ ໂດຍການສົ່ງມອບເຄື່ອງບິນຍົກທີ 5 ບາງສ່ວນໃຫ້ກັບປະເທດສະເປນໄປເປັນທີ່ຮຽບຮ້ອຍແລ້ວ. ໝາຍຄວາມວ່າຄວາມຂັດແຍ່ງທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບສະເປນໃນຄັ້ງນີ້ນັ້ນ ກັບເຮັດໃຫ້ປະເທດສະຫະລັດອາເມລິກາເສຍຜົນປະໂຫຍດຢ່າງຫຼວງຫຼາຍ, ໂດຍສະເພາະແມ່ນອາເມລິການັ້ນຊວດທີ່ຈະໄດ້ຂາຍ F-35 ນັ້ນໃຫ້ກັບປະເທດສະເປນໄປເປັນທີ່ຮຽບຮ້ອຍແລ້ວ. ເຊິ່ງຖ້າຫາກວ່າໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາຄົນນີ້ ໄດ້ຮັບຮູ້ກ່ຽວກັບຂ່າວທີ່ສະເປນໄດ້ຍົກເລີກໂຄງການຊື້ F-35 ຈາກຕົນເອງ ແລະ ຫັນໄປຊື້ເຄື່ອງບິນຍົກທີ 5 ຈາກປະເທດຕຸລະກີນັ້ນ, ຈະເຮັດໃຫ້ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາຄົນນີ້ ກິນບໍ່ໄດ້ນອນບໍ່ຫຼັບຢ່າງແນ່ນອນ, ທ່ານຜູ້ຊົມ. ອັນນັ້ນຄືຜົນທີ່ຈະຕາມມາ ແລະ ຂ້າພະເຈົ້າເຊື່ອແນ່ວ່າ ອາເມລິກາພາຍໃຕ້ການນຳຂອງໂດນັລ ທຣຳນີ້ ກໍຈະຊອກຫາວິທີການໃໝ່ໆ ໃນການກົດດັນປະເທດສະເປນໃຫ້ຍຸຕິການຊື້ເຄື່ອງບິນຍົກທີ 5 ຈາກປະເທດຕຸລະກີຢ່າງແນ່ນອນ, ທ່ານຜູ້ຊົມ. ເພາະວ່າອາເມລິການັ້ນພະຍາຍາມກົດດັນປະເທດອື່ນໃຫ້ຊື້ອາວຸດຍຸດໂທປະກອນປະເພດຕ່າງໆ ຈາກປະເທດຂອງຕົນເອງຢູ່ຕະຫຼອດເວລາ, ບໍ່ເວັ້ນແມ້ແຕ່ປະເທດສະເປນ ເຊິ່ງເປັນປະເທດສະມາຊິກນາໂຕ ແລະ ກໍໃນອະດີດເຄີຍເປັນປະເທດພັນທະມິດຂອງສະຫະລັດອາເມລິການຳອີກດ້ວຍ, ທ່ານຜູ້ຊົມ. ແຕ່ເນື່ອງຈາກວ່າການທີ່ສະຫະລັດອາເມລິກາກັບອິດສະຣາເອວນັ້ນໄດ້ເຂົ້າໄປຮຸກຮານ ແລະ ກໍໂຈມຕີປະເທດອີຣານແບບບໍ່ມີເຫດຜົນນັ້ນ, ຈຶ່ງເຮັດໃຫ້ປະເທດສະເປນນັ້ນອອກມາສະແດງຈຸດຢືນຄັດຄ້ານຕໍ່ການກະທຳຂອງສະຫະລັດອາເມລິກາໃນຄັ້ງນີ້ ແລະ ເປັນຊະນວນເຫດໃຫ້ເກີດຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບສະເປນເຊັ່ນດຽວກັນ. ແລະ ຂ້າພະເຈົ້າເຊື່ອແນ່ວ່າຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບສະເປນນັ້ນ ໜ້າຈະຂະຫຍາຍໄປທຸກຂົງເຂດ, ທຸກມິຕິຢ່າງແນ່ນອນ, ທ່ານຜູ້ຊົມ. ສ່ວນວ່າຝ່າຍຕຸລະກີນັ້ນກໍຖືວ່າເປັນຝ່າຍທີ່ໄດ້ຮັບຂອງຂວັນ ຫຼືວ່າເປັນຝ່າຍທີ່ໄດ້ຮັບໄຊຊະນະຈາກຄວາມຂັດແຍ່ງລະຫວ່າງສະຫະລັດອາເມລິກາ, ອີຣານ, ອິດສະຣາເອວ ແລະ ສະເປນໃນຄັ້ງນີ້, ທ່ານຜູ້ຊົມ. ເພາະຕຸລະກີນັ້ນສາມາດຈຳໜ່າຍເຄື່ອງບິນຍຸກທີ 5 ທີ່ຜະລິດພາຍໃນປະເທດຕຸລະກີໃຫ້ກັບຕ່າງປະເທດເປັນປະເທດແລກ, ນັ້ນກໍຄືປະເທດສະເປນນັ້ນເອງ. ສ່ວນວ່າປະເທດອື່ນໆໃນສະຫະພາບຢູໂຣບ, ໂດຍສະເພາະປະເທດສະຫະພາບຢູໂຣບທີ່ເປັນສະມາຊິກຂອງອົງການນາໂຕນັ້ນ ກໍກຳລັງພະຍາຍາມຊອກຫາຕົວເລືອກໃນການນຳເຂົ້າອາວຸດຍຸດໂທປະກອນຕ່າງໆ ເພື່ອສະໜອງໃຫ້ກັບຕະຫຼາດພາຍໃນຂອງຕົນເອງ ຫຼືວ່າເພື່ອສະໜອງໃຫ້ແກ່ຄວາມຕ້ອງການໃຊ້ພາຍໃນປະເທດຂອງຕົນເອງ ຈາກຫຼາກຫຼາຍແຫຼ່ງທີ່ມາຫຼາຍຂຶ້ນ. ໂດຍສະເພາະນັບແຕ່ນີ້ເປັນຕົ້ນໄປ, ພວກເຂົາໜ້າຈະຈັດຫາບັນດາອາວຸດຍຸດໂທປະກອນຈາກບັນດາປະເທດທີ່ສາມາດຜະລິດອາວຸດໃນປະເທດສະຫະພາບຢູໂຣບຫຼາຍກວ່າປະເທດສະຫະລັດອາເມລິກາຢ່າງແນ່ນອນ, ທ່ານຜູ້ຊົມ. ງານນີ້ບອກໄດ້ຄຳດຽວວ່າສະຫະລັດອາເມລິການັ້ນໜ້າຈະເຈັບໂຕຫຼາຍທີ່ສຸດ, ເພາະຈະສູນເສຍຕະຫຼາດຈຳໜ່າຍອາວຸດຍຸດໂທປະກອນ ຫຼືວ່າສູນເສຍລາຍໄດ້ອັນມະຫາສານຈາກບັນດາປະເທດສະມາຊິກນາໂຕເຫຼົ່ານີ້ ຫຼືວ່າຈາກບັນດາປະເທດສະຫະພາບຢູໂຣບເຫຼົ່ານີ້, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໃນອະນາຄົດນີ້, ທ່ານຜູ້ຊົມ. ສະບາຍດີ.